ຊື້ເຂົ້າກິນອີກ ຫົກມື້ກໍເຈົ້າຕ້ອງໄດ້ຊື້ເຂົ້າກິນອີກ ມັນເກັບບໍ່ໄດ້ຊ້ຳ ມັນ 1,000 ບາດນະ ພີ່ນ້ອງເອີຍ ເງິນດຳນານະ ບໍ່ແມ່ນຫາເຊົ້າກິນຄ່ຳ ແມ່ນ ອ້າຍເວົ້າເຈົ້ານະ ຫາມື້ນີ້ກິນມື້ນີ້ ຫາມື້ນີ້ກິນມື້ນີ້ເລີຍ ມາຮອດຄ່ຳຊ້ຳ ເອົ້າ ມີແຕ່ວ່າ ຍົກມືເອົາເງິນເພິ່ນ ເບິ່ງ ຈັບແລ້ວຖ່າຍຮູບໄວ້ນີ້ ຕູ້ຊິດ ມີແຕ່ວ່າ ດຽວຂ້ອຍຈະໄປຖ່າຍຮູບໃຫ້ເດີ ໂດຍ ໃຫ້ຕູ້ຊິດຖ່າຍຮູບກ່ອນ ໃຫ້ແລ້ວຈັ່ງຊິສົ່ງໃຫ້ທາງເອື້ອຍເພິ່ນເບິ່ງ ໂອ້ ແບັດເບິດຊ້ຳບໍ່ວຽງ ບໍ່ ເອົ້າ ມີແຕ່ວ່າໃຫ້ຄຳຫຼ້ານີ້ຂອບບຸນຂອບຄຸນທາງອັນເອື້ອຍເພິ່ນເນາະ ບໍ່ຈັກວ່າຊື່ເອື້ອຍໂຕກໍໄດ້ ບໍ່ເວົ້າຊື່ເພິ່ນກໍໄດ້ ຂອບບຸນຂອບມຸກຂອບໃຈ ມາ ອ້າຍຖືໄວ້ໃຫ້ຖ້າ ນີ້ ຢູ່ດີມີແຮງ ເຈັບບໍ່ໄດ້ກໍໄຂ້ ມີຄານເຂົ້າໄຫຼເຂົ້າແລງເດີ ນອນຫຼັບຈະໄດ້ເປັນໝື່ນ ນອນຕື່ນຈະໄດ້ເປັນແສນເດີ ໃຫ້ຮັ່ງມີຢູ່ດີ ສາທຸເນາະ ໂອເຄ ໃຫ້ເອົາໄວ້ໃຫ້ເດີ ໂດຍ ແລ້ວກໍຂອບມຸກຂອບໃຈຊຸມອ້າຍນຳ ເວລາອ້າຍແຕ່ລະຄົນເອົາສິ່ງຂອງໃຫ້ນີ້ຕ້ອງ ເປັນສະພານບຸນໃຫ້ ແມ່ນ ຂອບໃຈອ້າຍວຽງເດີ ຂອບໃຈອ້າຍວຽງ ຂອບໃຈອ້າຍຊິດ ວ່າຊີ້ ຂອບໃຈເພິ່ນ ຄົນທີມງານນັ້ນແຫຼະ ໂດຍ ຂອບໃຈ ໂດຍ ທີ່ມາຊ່ອຍ ທີ່ມາຊ່ອຍເນາະ ທີ່ຖ່າຍຄລິບ ສະພານບຸນໃຫ້ ຄັນວ່າບໍ່ມີພວກອ້າຍກັບຜູ້ໃຫຍ່ເພິ່ນກໍບໍ່ເຫັນເຈົ້າໃດ ແມ່ນ ໂດຍ ແມ່ນ ເພາະສະນັ້ນແລ້ວກໍຄົນເຄິ່ງ 1,000 ນີ້ ຕິດຄລິບແລ້ວກໍຄົນເຄິ່ງ ເອົ້າ ມີແຕ່ວ່າເຮົາກໍຊິໄດ້ຈົບຄລິບນີ້ແລ້ວ ເຮົາຊິອອກໄປຖຽງນາປ້າປະເສີດເນາະ ແມ່ນ ຕອນແລກຄິດວ່າມີອັນລົດເພິ່ນເອົາໄມ້ສະຫຼາເຂົ້າມາ ບໍ່ແມ່ນ ແມ່ນລົດມາຊື້ງົວເນາະ ນີ້ລະ ລົດຮອນໄດຂາວນີ້ ຮອນໄດອັນນີ້ບໍ່ ໂອເຄ ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງ FC ສູ່ຄູ່ສູ່ຄົນ ແມ່ໆ FC ພໍ່ໆ FC ທຸກຄົນທຸກທ່ານເດີ ພົບພໍ້ກັບຕູ້ຊິດປັນສຸກອີກແລ້ວພີ່ນ້ອງ ຄລິບນີ້ທຸກຄົນເນາະ ຕູ້ຊິດກະຊິພາທຸກຄົນມາອີກຄລິບໜຶ່ງ ມາເບິ່ງມາຊົມຄຳຫຼ້າເຮັດວຽກເຮັດງານເນາະພີ່ນ້ອງ ແລະກະຊິແຈ້ງທຸກຄົນເລີຍ ຄິດວ່າຄຳຫຼ້ານະຊິຍ້າຍມາຢູ່ພີ້ມື້ອື່ນເດີພີ່ນ້ອງເດີ ຖ້າວ່າຟ້າຝົນເປັນໃຈຫັ້ນນະ ກະຊິພາກັນຍ້າຍມາຢູ່ພີ້ເນາະ ເນາະ ກະຖືວ່າເຮົາກະເບິ່ງໄປນຳກັນເນາະ ຄັນວ່າຄຳຫຼ້າມາຢູ່ນີ້ ຄຳຫຼ້າຊິມີການປ່ຽນແປງຈັ່ງໃດ ຊິສູ້ຊິຊົນສ່ຳໃດເນາະ ເຮົາສັງເກດໄດ້ໂລດ ບໍ່ຕ້ອງເວົ້າອີ່ຫຍັງມາກມາຍດອກ ເຮົາເບິ່ງໂລດນີ້ ເດີ່ນລາວຕອນນີ້ນີ້ຊິເປັນແນວນີ້ ຖ້າວ່າລາວຂີ້ຄ້ານນະພີ່ນ້ອງ ຖ້າຄົນຂີ້ຄ້ານນີ້ ເຮົາບອກຫ້າເທື່ອກໍບໍ່ຕິງເນາະ ຫ້າເທື່ອກໍຍັງບໍ່ຕິງ ຄົນຂີ້ຄ້ານນະ ຄົນຂີ້ຄ້ານນະ ມີແຕ່ຂໍ້ອ້າງ ມີແຕ່ຄຳເວົ້າ ຄຳເວົ້າຂໍ້ອ້າງຮ້ອຍແປດພັນປະການ ແຕ່ການກະທຳນະ ມັນກັບບໍ່ຄືຄຳເວົ້າພີ່ນ້ອງ ມັນຕ່າງກັນກັບຄົນຂະຫຍັນເນາະ ຖ້າຄົນຂະຫຍັນນີ້ ເຂົາເວົ້າແລ້ວເຂົາກໍເຮັດ ບາງຄົນນີ້ຮອດບໍ່ເວົ້າ ແຕ່ການກະທຳນີ້ເຮັດໃຫ້ເຮົາເຫັນ ຜູ້ຫຼັກຜູ້ໃຫຍ່ເພິ່ນກໍຕ້ອງຊ່ອຍເຂົ້າມາເນາະ ບໍ່ຕ້ອງຮ້ອງຂໍອີ່ຫຍັງ ເພິ່ນກໍຊ່ອຍພີ່ນ້ອງ ບາງຄົນນີ້ ໂອ້ຍ ໄປຫາຮ້ອງຂໍໃຫ້ຜູ້ນັ້ນຜູ້ນີ້ຊ່ອຍ ທັງທີ່ໂຕເອງ ເຮົາເອງ ເຮົາບໍ່ຢາກດີ້ນລົນອີ່ຫຍັງ ບໍ່ຢາກສູ້ອີ່ຫຍັງເນາະ ມີແຕ່ຢາກໃຫ້ຜູ້ໃຫຍ່ຊ່ອຍ ມີແຕ່ຢາກໃຫ້ຜູ້ນັ້ນຜູ້ນີ້ມາຊ່ອຍເນາະ ໂດຍທີ່ບໍ່ກະຕືລືລົ້ນອີ່ຫຍັງເລີຍ ທັງທີ່ນີ້ ໃນກະຕົນກະໂຕຮ່າງກາຍເຮົານີ້ ມີມືມີຕີນຄົບເບິດພີ່ນ້ອງ ແມ່ນບໍ່ລະເນາະ ອັນນີ້ເຮົາກໍເຫັນຫຼາຍໆທີ່ຜ່ານມາເນາະ ຖືວ່າຖ້າເບິ່ງຄຳຫຼ້ານີ້ເນາະ ຄົນຄືຄຳຫຼ້ານີ້ ຖ້າວ່າເຮົາຍ້ອງເອົາເອງບໍ່ ຫຼືວ່າຈັ່ງໃດ ໃຫ້ເບິ່ງນຳກັນພີ່ນ້ອງເອີຍເນາະ ໃຫ້ເບິ່ງນຳກັນພີ່ນ້ອງ ໄປພີ່ນ້ອງ ດຽວເຂົ້າໄປເບິ່ງໄປຊົມນຳກັນເນາະ ທີ່ຈິງວຽກງານລາວກໍມີແຫຼະພີ່ນ້ອງ ຖ້າຫາກວ່າອັນບໍ່ໄດ້ ລາວບໍ່ມີດິນ ອັນນີ້ຊື້ດິນຊື້ດອນໄວ້ ແລ້ວກໍຖ້າເຮົາບໍ່ໃຫ້ຢູ່ນີ້ ລາວກໍໄປຫາຮັບຈ້າງດຳນາລົກກ້າໄດ້ຍາມນີ້ ມັນກໍພໍໄດ້ເນາະ ອັນນີ້ເຮົາບອກລາວມີດິນມີດອນ ແລ້ວກໍໃຫ້ລາວທຳຄວາມສະອາດ ໃຫ້ລາວຂຸດ ໃຫ້ລາວນີ້ແຫຼະ ທຳຄວາມສະອາດຫຍ້າ ໜາມມາຫຍັງໃຫ້ມັນອອກເບິດ ພີ່ນ້ອງ ແຕ່ລະມື້ວຽກລາວເນາະ ມາເບິ່ງນຳກັນວ່າລາວຊິມີຄວາມປ່ຽນແປງຈັ່ງໃດໃນແຕ່ລະມື້ເນາະ ພີ່ນ້ອງເອີຍເນາະ ເອົາ ຕັ້ງກ້ອງໄວ້ກ່ອນເດີພີ່ນ້ອງເດີ ເຈົ້າຊິຕັ້ງກ້ອງໄວ້ແລ້ວເຈົ້າຊິເຈຍຫຍ້າບໍ່? ແມ່ນ ຊິລອງເຮັດເບິ່ງ ຂ້ອຍຊິຕັ້ງເບື້ອງໃດມັນຈັ່ງຊິແຈ້ງເນາະ ເບື້ອງໃດຊິຕັ້ງນີ້ບໍ່? ຂ້ອຍຫາຊື້ຂາກ້ອງຢູ່ເດນີ້ ຍັງວ່າເພິ່ນສັ່ງນຳເພິ່ນ ເພິ່ນກໍຍັງບໍ່ເອົາມາຢູ່ເດນີ້ ເຈົ້າໄປສະຫວັນມື້ອື່ນເຈົ້າກໍຫາເບິ່ງ ຮະ? ແຕ່ວ່າເຈົ້າຊິໄປສະຫວັນ ແມ່ນບໍ່? ນີ້ຄຳຢູ່ສູງສ່ຳນີ້ຊິແຈ້ງຢູ່ ສູງສ່ຳນີ້ນະ ອັນນັ້ນພັດ ອັນຫຼັກອັນນັ້ນເນາະ ເອົາກະຖາງພຸ້ນມາພຸ້ນ ໃຫ້ຄຳຫຼ້າໄປຍໍກະຖາງພຸ້ນມາ. ຄຳຫຼ້າ ເອົາກະຖາງມາດູ ຄຳຫຼ້າ. ຂວບກົ້ນມັນລົງ. ເອົາກະຖາງມາໄປ ຄຳ. ກະຖາງມາແລ້ວຂວບກ້ອງ ອັນ ເດ້ ເຫັນແດດແລ້ວ ບໍ່ວຽງ. ແດດອອກແລ້ວ. ເຫັນແດດແລ້ວ ແດດອອກແລ້ວ. ສະບາຍດີປ້າລຸງ. ມີແຕ່ວ່າກະຖາງກະບໍ່ແລງນະ ໄປຫາສົ່ງເພິ່ນນຳເດີ ຄຳຫຼ້າເດີ. ລາງເທື່ອຝົນຕົກຝົນດິນເພິ່ນຢາກອັນໂຕ່ງນ້ຳກິນເດ້ ເວົ້າບໍ່ໄດ້ເດ້. ຄຳຫຼ້າເອົາໄປແລ້ວ ເຈາະນ້ຳແລ້ວ ແລ້ວຄືບໍ່ມາສົ່ງວະ. ເອົາມາອັນໜຶ່ງ. ຕັ້ງໄວ້ຢູ່ແຖວນອກຫັ້ນກໍໄດ້. ມັນຈັ່ງບໍ່ໃກ້ອັນ ມັນຈັ່ງບໍ່ໃກ້ ໄປຕັ້ງຈັກໜ້ອຍລົມພັດແລ້ວມັນໄປຕຳກ້ອງຕົກ. ນີ້ຊິຕັ້ງຢູ່ນີ້. ເພາະວ່າຕ້ອງອັນນັ້ນເດ້ພີ່ນ້ອງ. ກວບລົງ ນີ້ ຢ້ຽມເດ້. ໄປ ບາດນີ້ເຂົ້າໄປຢູ່ຮົ່ມພຸ້ນແຫຼະເຮົາ. ເຮັດ ຄຳຫຼ້າເຮັດ ຂ້ອຍເປັນກຳລັງໃຈໃຫ້. ຕຽມຊື້ ຕຽມຜະລິດພຸດເດີນະ ວ່າວຽງຊື້ມັນ ສັບໂລດ ຕຳຫາງໃໝ່ ຫາງຫຍັງຫຍອກຫຍຸບນີ້ ຄຳຫຼ້າສັບທຸກໆໂລດ ເອົາຄັກ. ຄືວ່າມີສວນນຳບໍ່? ສວນກໍບໍ່ໄດ້ຊື້ໄດ໋ ສວນ. ສວນນີ້ສະບາຍຢູ່ ເຮົາມີສວນນີ້ກະ. ໄປຊື້ແຕ່ສຽມຈົກກັບສຽມຊື້ ຊື້ມາໃຫ້ຄຳຫຼ້າມື້ນັ້ນ. ແປງໄປ ມືເດັກມືນ້ອຍ ມັນຊິຍາກ ເອົາລົດຖອກລົດໄຖມາໄຖໄປຊະ. ທຳລົດໄຖມາໄຖແລ້ວມັນໂລມບໍ່ແລ້ວບາດ. ມັນເປັນກະຕູດກະຕີດຕິ. ເອີ ມັນເປັນນ້ຳຄ້າງເດ້ ນ້ຳຂັງນະ ມັນໂລມເດ້ ມັນຊິອັນນັ້ນບໍ່ໄດ້. ປັບແປງໄປແບບນີ້ ມີແຕ່ວ່າເຮົາເສຍແຕ່ລະມື້. ຄຳຫຼ້ານີ້ຫາວນອນຢູ່ເດ້ ຫາວນອນນະ ຫາກເຮັດວຽກເກັ່ງ ຫາກອັນນີ້ຢ່າໄດ້ເລີຍເນາະ. ບອກເລື້ອຍໄດ້ເດ້. ເອີ ທ້ວງເດ້ ເຂົາທ້ວງເພິ່ນເລື້ອຍໂລດ ເພິ່ນຕັ້ງໃຈແລ້ວວະ. ການເຮັດວຽກຊີ້ກໍບໍ່ໄດ້ເຫັນຫາວໄດ້ນະພີ່ນ້ອງ. ແຕ່ເຮົາອັນມາຫາຄຳຫຼ້າເລື້ອຍ ຊ່ວງນີ້ກໍແບບວ່າກິນເຂົ້າບໍ່ຄ່ອຍຕົງເວລາ ແລ້ວຄືເປັນຈ່ອຍເນາະ. ຄືຫຸ່ນດີບໍ່? ແມ່ນ. ແມ່ນເດ້ນີ້. ມັນຢູ່ພີ້ມັນແບບວ່າກິນເຂົ້າແບບເລີຍເວລາຫຼາຍ. ແມັກ ລະວັງມັນສັບຂາເດີ. ເຂົ້າໃສ່ເດີຫະ ຢ່າ ຕົກໃສ່ເດີລູກເດີ. ຢ່າໄວ້ ຢ່າໄວ້ ຢ່າເຮັດ ຢ່າເຮັດ. ຈຸບເລີຍນະ. ເພິ່ນຊິໄດ້ໃຫ້ໄດ້ຕິ. ເອີ ມາແປງແລ້ວກໍເປັນຕາຢູ່ຢູ່ພີ່ນ້ອງເນາະ. ທີ່ແຫຼະເພິ່ນຈັ່ງເວົ້າວ່າແປງນະພີ່ນ້ອງ ແປງພື້ນທີ່ເປັນຕາຢູ່. ໂອ້ຍ ແປວ່າ ຄຳວ່າຄຳຫຼ້າເຮັດຢູ່ສ່ຳໃດສ່ຳໜຶ່ງນີ້ ລາວເຮັດບ້ານຄັນນາ ເຮັດໄຮ່ນາຂຶ້ນຈັກສອງສາມໄຮ່ນີ້ກໍສອງໄຮ່ນະ ໄດ້ຢູ່ ໄຮ່ດຽວກໍໄດ້. ຢູ່ນີ້ບໍ່? ເອີ ໄດ້ບໍ່ ບໍ່ວຽງ? ໄດ້ເດ້ ສອງສອບສາມສອບນີ້. ເອົາເລີຍ. ເອົ້າ ດຳນີ້ ໄດ້ຊິໄດ້ນີ້ ດຳນີ້ນະ. ເດ້ ຢູ່ນີ້ບັດມີເນັດກໍຂຶ້ນໄດ້ຢູ່ນີ້. ມີບໍ່? ຂຶ້ນບໍ່? ຂຶ້ນຢູ່. ສອງຂີດເນາະ. ສອງຂີດ. ບ້ານຄັນນິງຄັນຂຶ້ນແຖວນັ້ນ ມັນເປັນອ່າງຢູ່. ກໍຖືວ່ານັ້ນຢູ່ໄດ໋ພີ່ນ້ອງເອີຍ. ຖືວ່າໂອເຄເນາະ ງາມ ດິນຕອນນີ້ງາມພີ່ນ້ອງ. ເພາະວ່າ ດຽວວ່າຢູ່ເປັນຕາຢູ່ຊ້ຳ ບັດເສຍໂພນນີ້ເຈື່ອນລົງແລ້ວໂລດ. ແມ່ນ ຄັກຊ້ຳ. ນີ້ແຫຼະ ຄຳວ່າເຮົາເບິ່ງດິນມັນຍັງບໍ່ພຽງນີ້ ກໍຄືວ່າບໍ່ເປັນຕາເບິ່ງ. ບັດເຮົາແປງເຮົາຫຍັງ ຕໍ່ນີ້ຄືກັນນີ້ ບາດແລ້ວນີ້ຍາມແລ້ງຍາມຫຍັງນີ້ ຄືວ່າຈັກໜ້ອຍນີ້ໃຫ້ລາວຂຸດໆໆ ເວັ້ນໆ ໃຫ້ຮາກມັນຊິເນົ່າໆ ແລ້ວກໍຍາມແລ້ງນີ້ລາວຄຸມໄປ. ຍາມໜາວນັ້ນ ມີແຕ່ບໍ່ມີອັນຟືນໃຫ້ຈຸອີກ. ຍາມໜາວນະ ເຮົາຈຸໄຟຜິງເດ້. ເຮົາຈຸໄຟຜິງຍາມໜາວນີ້. ແມ່ນບໍ່ຄຳຫຼ້າ? ເຮົາຈຸໄຟໃສ່ແລ້ວເຮົາອັນ ຈຸຕໍ່ເອົາເປັນຜິງໄຟເລີຍຕິ. ແມ່ນ ຈຸຕໍ່ຈຸຫຍັງເຮັດບ່ອນຜິງຟືນຜິງໄຟບໍ່. ຄົນນຳມືຄົນນີ້ ພຽງຫຼາຍກວ່ານີ້ຕິ. ຮະ? ເຂົາຍັງແທນ ບໍ່? ໂດຍ. ເຂົາຄຸມນີ້ແຫຼະຕິ. ໂດຍ. ເອີ ພຽງແຖວນີ້ນີ້ ເຂົານອນນາເບິດບໍ່ຍາມແລ້ງກະ? ນອນນາ ນອນນາເບິດ. ຍາມແລ້ງຍັງຄົນເຂົ້າໄປເຝົ້າ. ໂອ້ ມີໝູ ສະແດງວ່າເຈົ້າເລືອກຖືກບ່ອນນະດີ. ສະເພາະເຈົ້າຈັ່ງມັກຢູ່ບ່ອນນີ້ ເຈົ້າເລືອກຖືກບ່ອນນະດີ. ຍາມແລ້ງຍາມຝົນເພິ່ນກໍບໍ່ໄດ້ເຝົ້າເລີຍເດ້. ຖືວ່ານັ້ນຢູ່ພີ່ນ້ອງເອີຍເນາະ. ເຂົາໄປເຝົ້າເບິດ ເຝົ້າແຕ່ພຽງຫຼັງນີ້ ພຽງຫຼັງດຽວນັ້ນເຝົ້າ. ແມ່ນຫຍັງ? ເຂົານອນບ້ານ. ທະຫານເຂົາໄປເຝົ້າ ລູກໄປໄທນະ ເຂົາກໍໄປເຝົ້າ. ໂອ້ ແຕ່ວ່າເທົ່າທີ່ແນ່ໆນີ້ ຄຸຍກັບບ່າວແຊນນີ້ ຄັນມັນແດດນີ້ແມ່ນມື້ອື່ນເນາະ ຍ້າຍມາເນາະ. ໂດຍ. ມື້ອື່ນນີ້ຍ້າຍມາ ແບບວ່າມາເພື່ອຫຍັງພີ່ນ້ອງ ເພື່ອ FC ຢ້ານວ່າ FC ເພິ່ນວ່າ ເອີ ຄຳຫຼ້າຄືຍັງຢູ່ພຸ້ນຢູ່ ມາເພື່ອຫຍັງ ແບບເພື່ອວ່າຢາກໃຫ້ດິນຂອງຕົວເອງນະ ເຮົາຕື່ນມານີ້ ເຮົາກໍຕ້ອງໄດ້ເຮັດໂລດຫັ້ນນະ ຕ້ອງໄດ້ຖາງຫຍ້າຖາງຫຍັງ ແລ້ວກໍມັນແດດມັນຫຍັງກໍໃຫ້ຈູດພີ່ນ້ອງເນາະ ຈູດຂີ້ເຫຍື້ອ ຫຼືວ່າຈູດຂະຫຍະບໍ່ ໃຫ້ມັນແປນເອົາຈົນດິນນຳເດີ່ນນີ້. ດຽວກ່ອນ ຂ້ອຍຊິອ່ານຄອມເມັນ FC ໃຫ້ເຈົ້າຟັງ. ເອົາ ຄອມເມັນວ່າແນວໃດ? ພັກນີ້ບ່າວວຽງໄດ້ເປັນປະທານໃຫຍ່. ເອົາແຫຼະ. ມີຄົນຂັບລົດໃຫ້ນະ. ເອົາແຫຼະ. ຕິດຕາມເດີ. ປ້າດ ຈັ່ງວ່າແທ້ຫວາ. ຄືເຈົ້າຄິດວ່າຂ້ອຍເປັນລູກນ້ອງບ່າວວຽງບໍ່ດຽວນີ້? ຄືຊິເດືອດແລ້ວ. ຂ້ອຍແຊ່ບ່າວວຽງຂັບບາດນີ້. ໂອ້ຍ ຂ້ອຍຢ້ານລົດເຈົ້າຂູດລະຂົ້ວແລ້ວແຖວນີ້. ຂ້ອຍຊິນັ່ງຫຼັງ. ຢ່າໃຫ້ມື້ໃດຕູ້ວຽງ ບ່າວວຽງລາວຊື້ທາໂວນີ້ ຂ້ອຍກໍໄດ້ເປັນປະທານຄືກັນນະໄປ. ລົດຂ້ອຍ ຂ້ອຍຊິຈອດໄວ້ຢູ່ເຮືອນ. ໂອ້ ຕູ້ຊິເດືອດແລ້ວບາດນີ້. ບໍ່ໄດ້ແບບນີ້ FC ຄອມເມັນແບບນີ້ລຳອຽງໂພດ ເນາະ. ຂັບລົດກໍເມື່ອຍບໍ່ແຮງ ຢ່າເວົ້າຫົວເນາະ ຈັກໜ້ອຍອັນ ບ່າວວຽງຊິບໍ່ກ້າຂີ່ນຳຕູ້ຊິດນະ. ຈັກໜ້ອຍຂ້ອຍຊິອົດເອົາ ວິດຍາມຝົນນີ້ ຂ້ອຍຕ້ອງເປັນປະທານໃຫ້ໄດ້ ຄຳຫຼ້າເນາະ. ໂດຍ. ເອີ ວ່າແລ້ວບາດນີ້ເນາະ ເພິ່ນຫຍອກເດີ. ເພິ່ນຫຍອກ ເພິ່ນຫຍອກ. ເອີ ເພິ່ນຫຍອກ. ຂອບໃຈເດີ ຂອບໃຈ ຕູ້ຊິດກໍຫຍອກໄດ້ພີ່ນ້ອງເອີຍ. ຂອບໃຈ ຂອບໃຈຫຼາຍ ໆ ມີກຳລັງໃຈ ເດ້ ມີກຳລັງໃຈເດ້ພີ່ນ້ອງເອີຍ. ເຮົາກໍຢູ່ໄດ້ມາຄູ່ມື້ນີ້ກໍຍ້ອນແມ່ໆ FC. ແມ່ນ. ຖ້າວ່າບໍ່ມີແມ່ໆ FC ຊ່ວຍ ຫຼືວ່າຜັກດັນເນາະ ນັ້ນນີ້ກໍຄືຊິບໍ່ມາເຖິງປັດຈຸບັນນີ້ດອກພີ່ນ້ອງເອີຍເນາະ. ແມ່ນ. ນີ້ໆ ເອົາປີກໄມ້ນະເຂົ້າມານັ່ງຢູ່ນີ້ ຄຳລະ ເຂົ້າມານັ່ງຢູ່ນີ້ ດຽວຊິອັນ ມີລາງວັນໃຫ້ນີ້ເນາະ ຕູ້ຊິດເນາະ. ມີລາງວັນໃຫ້ຄົນຂະຫຍັນ ແຕ່ວ່າຕ້ອງຂະຫຍັນແບບນີ້ຕໍ່ໄປ ຕະຫຼອດໄປ. ແມ່ນ. ແລ້ວຄືບໍ່ບອກຂ້ອຍວ່າຊິຂຸດໃຫ້ຊະ? ເຈົ້າຢາກຂຸດບໍ່? ໂອ້ຍ ຂ້ອຍກໍບໍ່ໄດ້ລາງວັນແບບນີ້. ໂອ້ຍ ເນາະ ພີ່ນ້ອງເອີຍ ພີ່ນ້ອງ. ພໍໄດ້ບໍ່? ເອົາອີກບໍ່? ຕໍ່ໄມ້ນະ. ເຈົ້າຊິນັ່ງບໍ່? ບໍ່ ຂ້ອຍຍິງຍ່ອງຍໍເອົາກໍໄດ້ຂ້ອຍ. ຍ່ອງຍໍເອົາຢູ່ນີ້ກໍໄດ້ ຄຳຫຼ້ານັ່ງ ຂ້ອຍນັ່ງ. ແມ່ນ ນີ້ຂ້ອຍຍ່ອງຍໍເອົາຢູ່ລຸ່ມນີ້ກໍໄດ້ດອກ ຂ້ອຍນະ. ບໍ່ຍາກ ບໍ່ຍາກ. ນີ້ແຫຼະພີ່ນ້ອງ ເຮົາແປງໃຫ້ມັນເປັນຕາຢູ່ ເປັນຕານັ່ງເນາະ ເນາະ. ເອີ ນັ່ງ ນັ່ງ ນັ່ງລົງ ຄຳຫຼ້າ. ເປັນຕາຢູ່ ລົງ ເປັນຕານັ່ງ. ຫຍອກເດີ ເດີ ຫຍອກ ຫຍອກຄຳຫຼ້າ. ນີ້ແຫຼະພີ່ນ້ອງ ຄືວ່າ ມີແຕ່ວ່າຄືອ້າຍບອກຫັ້ນແຫຼະ ເຮົາເອົາຂອງເພິ່ນມາ ເຮົາຕ້ອງເອົາໄປສົ່ງເພິ່ນ. ແມ່ນ ເຮົາຕ້ອງເອົາໄປສົ່ງ. ສະບາຍດີ FC ກ່ອນເທື່ອໜຶ່ງ. ເຈົ້າໄປເບິ່ງຢູ່ຫັ້ນ ດູຊິ ເຫັນຢູ່ບໍ່ ຄືແຫງນໃສ່ກ້ອງເພິ່ນ. ເບິ່ງ ເບິ່ງໃຫ້ ພໍດີບໍ່? ເອົາແບບພໍດີນີ້ ບໍ່ຕ້ອງກົ້ມລົງຫຼາຍ ຈັກໜ້ອຍມັນຊິ ເອີ ເຫັນອັນກະປອມໝໍນ້ອຍນັ້ນ. ແມ່ນໆ. ເອີ ໄດ້ຢູ່ ໂອເຄ ບາດນີ້ ມີແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງ ເຮົາຢືມຂອງໝູ່ມາເນາະ ໃນເມື່ອມັນແລ້ວແລ້ວເນາະ ຕອນແລງນີ້ໃຫ້ ມື້ອື່ນມາ ຊຸມອ້າຍມານີ້ ໂຕໃດຄືກະຖັງນີ້ຕ້ອງໄດ້ໃຫ້ໄດ້ສົ່ງຄືນເຈົ້າຂອງເພິ່ນ ເພາະວ່າຝົນຕົກຝົນຫຍັງນີ້ ເພິ່ນກໍຢາກໃສ່ນ້ຳ ຫຼືວ່າຈັກໜ້ອຍນີ້ເຈົ້າເອົາຫາໄລ່ໄປສົ່ງເພິ່ນກໍໄດ້. ໄປແລ້ວເດີ ສົ່ງແລ້ວເດີ. ທາງ ລົດໄປສົ່ງຢູ່ນີ້ແລ້ວ ບັດເມືອກິນເຂົ້າເລີຍ ເອົາໄປສົ່ງພຸ້ນ. ຕ້ອງເອົາໄປສົ່ງໄດ໋. ແມ່ນ ແລ້ວກໍຜາຕັ້ງເນາະ ຜາຕັ້ງນີ້ມັນບໍ່ແມ່ນຂອງເຮົາລະວ່າໂຕນີ້. ເອີ ຂອງເຂົາ. ເອີ ຂອງເຈົ້າຂອງຕຽງເພິ່ນນີ້ ເຮົາກໍຕ້ອງໄປສົ່ງ ມີແຕ່ວ່າອັນຕົວທີ່ຂອງເຈົ້າເນາະ. ຂອງເຮົານີ້ມີຢູ່ ຊື້ມາຫຼາຍອັນຢູ່. ແມ່ນ ມື້ອື່ນນີ້ຄືວ່າຍ້າຍມານະພີ່ນ້ອງ ຍ້າຍມາຕອນນີ້ລາວຊິມາ ມາກໍບໍ່ໄດ້ ມັນຊິຫ້າມເຄື່ອງລາວປຽກ. ແຕ່ຕອນນີ້ລາວຍ້າຍມາກໍບໍ່ໄດ້ ຫ້າມເຄື່ອງລາວປຽກ ລາວໄປນາລາວພຸ້ນ. ຕົງກັບບອກ ບ້ານໂພນສະຫວ່າງນະບ້ານ. ແຖວປະຕູ ມາເອົາເມຍ ເມຍໂພນສະຫວ່າງ ເນາະ. ເຈົ້າກໍບອກເພິ່ນນຳ ຂຽນໃກ້ນີ້ວ່າ ເຮົາຍ້າຍມາເຮົາຊິຄືນເດີ ອັນນີ້. ເຮົາຈັ່ງເອົາໄປສົ່ງເພິ່ນໂຕນີ້ນະພີ່ນ້ອງເອີຍ ເພື່ອວ່າຫຍັງ ຈັກໜ້ອຍລົມພັດລົມຫຍັງມັນຂາດມັນຫຍັງນີ້ ເຮົາຊິເປັນ ນັ່ງຈັບດີ ນັ່ງຈັບດີ ຟັງລຸງເວົ້ານີ້ ເຮົາຊິໄດ້ຊື້ແທນເພິ່ນ ບໍ່ແມ່ນຫຍັງດອກ ກະຖັງຄືກັນເດ້ນີ້ ມັນເປັນລາຄາເດ້ ບໍ່ແມ່ນພັນພຸ້ນໄປຈັກ. ອັນນີ້ນະ ເອີ ຂ້ອຍຖາມເຮົາຕອນວ່າເພິ່ນເລາະຂາຍນັ້ນ 550,000. ນະ ດຽວນີ້ມັນລະດັບ 1000 ບາດແລ້ວ. ຖັງໜຶ່ງນີ້ ສົມມຸດວ່າມີຄົນເອົາໄປນີ້ ກະຄຳຫຼ້າກໍຕ້ອງໄດ້ ຮັບຜິດຊອບ ຮັບຜິດຊອບ ເພາະວ່າຢືມມາເດ້ພີ່ນ້ອງເອີຍເນາະ. ເຮົາຊິບອກນ້ອງຕື່ມໃນເລື່ອງນີ້ພີ່ນ້ອງເອີຍເນາະ ເພາະວ່າມື້ນີ້ນະມັນຫາກັນແລ້ວ ບໍ່ເປັນຫຍັງ. ອັນນີ້ຄືວ່າເຮົາບອກກັນໄວ້ ຈັກໜ້ອຍຊິວ່າບໍ່ມີຜູ້ບອກບໍ່ຫຍັງ ເຮົາບອກກັນໄວ້ ແລ້ວກະມື້ອື່ນເນາະ ມັນແດດມັນຫຍັງ ຄືຊິແດດຢູ່ດອກມື້ອື່ນນີ້ ຄັນບໍ່ແດດກໍຫາຈັງຫວະເບິ່ງພີ່ນ້ອງເອີຍເນາະ. ແຕ່ວ່າເຮົາມ້ຽນ ຫຼືວ່າເກັບເຄື່ອງເກັບຂອງມາ ເຮົາກໍອາດຈະໄດ້ຍ້າຍພື້ນທີ່ເນາະພີ່ນ້ອງເນາະ ມາຢູ່ປັບປ່ຽນ. ແລະຄືມື້ນີ້ເນາະ ພຽງເນາະ ກະທາງບ່າວວຽງກັບຕູ້ຊິດແລະເຂົ້າມານີ້ກະຊິ ເອົາເງິນຫັ້ນແຫຼະພີ່ນ້ອງເອີຍ ໂດຍ ມາມອບ. ຕອນແລກນະ ຄິດວ່າຈະຊື້ພວກໝໍ້ໜຶ້ງໝໍ້ແກງ ເຄື່ອງຄົວ ໃຫ້ທາງຄຳຫຼ້າ ມັນມີເບິດແລ້ວ ບັດນີ້ມີເບິດແລ້ວລະວ່າໂຕນີ້ນະ ໂດຍ ພວກໝໍ້ໜຶ້ງໝໍ້ແກງ ເບົາລິຊື້ເລີຍເດ້ ພວກເຄື່ອງຄົວ ເຕັມເບິດເລີຍ ຊື້ມາ ຖືວ່າມີແລ້ວ ແລ້ວກໍເຮົາກໍບໍ່ຈັກຄວາມຊິຊື້ພີ່ນ້ອງເນາະ ແຕ່ວ່າໃນພວກເສື້ອຜ້ານີ້ຖືວ່າຢຸດກ່ອນພີ່ນ້ອງເນາະ ມີແຕ່ວ່າໄປເລື້ອຍໆ ແລ້ວກໍ ໂທມາ ເຮົາຊື້ສະເພາະສິ່ງທີ່ມັນຈຳເປັນພີ່ນ້ອງ ຊື້ສິ່ງທີ່ມັນຈຳເປັນ ແລ້ວກໍຕົວໃດມັນຄວນໃຊ້ ຫຼືວ່າໃນຊີວິດປະຈຳວັນເນາະ. ມາ ມາ ມານັ່ງ ມານັ່ງ ມານັ່ງເຂົ້ານຳເລີຍເຈົ້າ ຂ້າງໆ ນັ່ງໂລດ. ຕົວໃດມັນນັ້ນຄວນໃຊ້ ຫຼືວ່າສິ່ງຂອງຕົວໃດມັນທີ່ວ່າມັນເປັນປະໂຫຍດແຫຼະພີ່ນ້ອງເນາະ ຄວນໃຊ້ໃນຊີວິດປະຈຳວັນ ແລ້ວເຮົາກໍຊື້ ເຮົາຕ້ອງອັນ ເນັ້ນເບິ່ງເນາະ ຕູ້ຊິດເນາະ. ແມ່ນໆ ບໍ່ແມ່ນວ່າເຮົາສະດຸສະດວຍໃນການ ໄດ້ເງິນກໍໃຫ້ໃຊ້ຈ່າຍໃຫ້ມັນ ເປັນປະໂຫຍດ ເປັນປະໂຫຍດເດີ ຄຳຫຼ້າເດີ. ໂດຍ ເຮົາຕ້ອງຄິດວ່າຄືອ້າຍເວົ້າຫັ້ນແຫຼະ ບໍ່ແມ່ນຊິໃຊ້ໄປສະລຸ່ມສະຫຼວຍເດ້. ຜູ້ໃຫຍ່ຜູ້ເພິ່ນຝາກເງິນມາໃຫ້ກະບໍ່ແມ່ນວ່າເພິ່ນຊິໄດ້ເງິນມາງ່າຍໆໄດ້ເນາະລຸງເນາະ ເພິ່ນຫາ ເພິ່ນຢູ່ຕ່າງປະເທດເພິ່ນກະຫາເງິນໄດ້ ຄຳຫຼ້າເອີຍ. ເພິ່ນກໍເຮັດໃຫ້ເຮົາຢາກໄດ້ ເພິ່ນອີ່ຕົນໄດ໋ ຄິດວ່າເພິ່ນອີ່ຕົນເຮົາ ເຮົາຕ້ອງໃຫ້ມັນເປັນປະໂຫຍດໃນເງິນໃນຄຳເພິ່ນ. ໂດຍ ຄືເວົ້າຫັ້ນແຫຼະພີ່ນ້ອງເນາະ ເພິ່ນເບິ່ງ ຫຼາຍໆຄົນເພິ່ນເບິ່ງໃນຕອນນີ້ ບາງຄົນກະ ເພາະວ່າເພິ່ນເຄີຍເຈີມາຫຼາຍເຄສເນາະ ຈົນທີ່ວ່າບໍ່ກ້າຢາກຈະຊົດຊ່ວຍ. ແລກໆນີ້ດີ ດີເບິດທຸກຢ່າງ ພໍໄດ້ສິ່ງໄດ້ຂອງ ເພາະວ່າກ້າວ່າຕົວເອງອັນນັ້ນແລ້ວບັດລືມເນາະພີ່ນ້ອງເນາະ ລືມ ຫຼືວ່າດູໝິ່ນເງິນເພິ່ນເນາະ. ລືມຍັງບໍ່ປານໃດ ບາງຄົນນະດ່າຮອດຜູ້ໃຫຍ່. ແມ່ນ ດູໝິ່ນເງິນເພິ່ນ ດູໝິ່ນເງິນໜ້ອຍເນາະ ໂຕທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນບໍ່ມັກທີ່ສຸດພີ່ນ້ອງເນາະ ເຖິງຊິໜ້ອຍຊິຫຼາຍນີ້ກະຄືວ່າເງິນຄືກັນພີ່ນ້ອງເອີຍເນາະ ເພິ່ນທຳງານມາ ແຕ່ວ່າເພິ່ນຢາກທຳບຸນ ຄືອ້າຍເວົ້າຫັ້ນແຫຼະ ການທີ່ທຳບຸນນີ້ບໍ່ວ່າ 100 ບາດ ຫຼືວ່າ 20 30 ພັນເນາະ 10 ບາດກໍໄດ້ນະ. ແມ່ນ ເພິ່ນໃນເມື່ອເພິ່ນທຳບຸນນະ ເຮົາກໍຕ້ອງໄປຕາມຈຸດປະສົງເພິ່ນ ຕ້ອງເຮັດໃຫ້ຜູ້ຫຼັກຜູ້ໃຫຍ່ນີ້ເຫັນພີ່ນ້ອງເນາະ. ເຮັດຫຍັງໃຫ້ເພິ່ນເຫັນ. ແມ່ນ ເຮັດຫຍັງເຮັດໃຫ້ເພິ່ນເຫັນ ເປັນຕາປວດຢາກຊ່ອຍເຮົາ. ແມ່ນ ເພາະວ່າເພິ່ນບໍ່ໄດ້ແມ່ນພໍ່ແມ່ນແມ່ເຮົາເນາະ. ສົງສານເຮົາ. ຕົວໃດບໍ່ດີລະບໍ່ເຮັດ. ແມ່ນ ເພິ່ນບໍ່ໄດ້ແມ່ນພໍ່ແມ່ນແມ່ເຮົາ ແບບເຮົານີ້ຍັງດີ ຫຼືວ່າມີໂອກາດຈາກຜູ້ໃຫຍ່ ຄືວ່າດີທີ່ສຸດແລ້ວ ໄດ້ຮູ້ຈັກກັບເພິ່ນ ໄດ້ນັ້ນ ສົມມຸດວ່າເຮົາຄິດວ່າເອື້ອຍນ້ອງເຮົານີ້ເນາະ ຄານຕາມຫຼັງກັນອອກມາ ບາງເທື່ອບາງທີມັນກໍຍັງຫາໂອກາດໃຫ້ກັນຍາກ ເວົ້າງ່າຍໆຊະ. ກໍຖືວ່ານັ້ນອີກ ການບອກສອນຄຳຫຼ້າຕື່ມເນາະ ພຽງເນາະ ສອນຄຳຫຼ້າຕື່ມໃນການນັ້ນ ຄິດວ່າຈະມາໃຊ້ຊີວິດ ຫຼືວ່າມາຍ້າຍທີ່ພັກທີ່ອາໄສຢູ່ເນາະ ພຽງເນາະ. ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ມື້ນີ້ກໍຊິເອົາເງິນໃຫ້ຄຳຫຼ້າ ເພາະວ່າເຮົາຊິບໍ່ໄດ້ຊື້ອັນເຄື່ອງຂອງ ພວກໝໍ້ແຫກແຕກກະໂປະ ເປັນຖ້ວຍເປັນບ່ວງເນາະ ພໍໄດ້ໃຊ້ຢູ່ ກໍຊິເອົາເງິນໃຫ້ຄຳຫຼ້ານະ 1000 1000 ບາດຫັ້ນແຫຼະ 1000 ບາດ ແລ້ວກະເພາະວ່າເປັນເງິນຂອງເອື້ອຍຢູ່ບ້ານເມຍເກົ່າເຈົ້າຫັ້ນແຫຼະ ເວົ້າງ່າຍໆຊະ ເມຍເຈົ້າເນາະ ບໍ່ ຄັນຊິເວົ້າເມຍເກົ່າມັນ ບ້ານນາຄຳພັນ ບ້ານນາຄຳພັນ ກະເມຍລາວເວົ້າໂລດ ເພາະວ່າເມຍລາວເສຍເດ້. ໂດຍ ເພາະວ່າລາວບໍ່ໄດ້ປະກັນ ແມ່ນ ຄັນວ່າເມຍເກົ່າກະ ບ້ານເມຍ ບ້ານອັນນາຄຳພັນເນາະ ບ້ານເມຍລາວ ເພາະວ່າເມຍລາວເສຍຊີວິດ. ໃຫ້ຊື້ພວກມາມ່າ ພວກໄຂ່ມາໃຫ້ຕະກີ້ຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍຝາກມາວ່າໃຫ້ບ່າວວຽງຈັດຕາມໃຈບ່າວວຽງວ່າຊິເຮັດແນວໃດ ຊິຊື້ເສື້ອບໍ່ ຫຼືວ່າຊິຊື້ແນວຢູ່ແນວກິນບໍ່ ແຕ່ວ່າເຮົາບໍ່ໄດ້ຊື້ແບບຊັ້ນເນາະພີ່ນ້ອງ ເພາະວ່າເຮົາເບິ່ງແລ້ວກໍຄືຄຳຫຼ້ານີ້ກໍຖ້ວຍບ່ວງມາຫຍັງນີ້ກໍມີຢູ່ພີ່ນ້ອງເນາະ ພໍໄດ້ໃຊ້ຢູ່ ຄຳວ່າຍ້າຍມາຢູ່ນີ້ ເພາະວ່າເພິ່ນກໍ ຄັນມີຫຼາຍກໍໄວ້ຊື້ເຂົ້າຊື້ນ້ຳກິນນັ້ນແຫຼະເນາະ. ແມ່ນໆ ບາງທີຊຸມອ້າຍບໍ່ໄດ້ເຂົ້າມາ ແມ່ນ ບາງທີເຮົາກໍບໍ່ຮູ້ອະນາຄົດ ມີເງິນກໍເກັບໄວ້ ເກັບເປັນ ແຕ່ວ່າໃນແຕ່ລະມື້ ແຕ່ລະມື້ ຄືວ່າວຽງເວົ້າຫັ້ນແຫຼະ ຝົນຕົກແດ່ແບບນີ້ເນາະ. ແມ່ນ ລາງເທື່ອມັນແບບມັນແຮງກໍດີ ເຮົາກໍມາບໍ່ໄດ້ເດ້ພີ່ນ້ອງ. ຍາກວຽກຍາກການກໍບໍ່ໄດ້ ແມ່ນ ມາ ຍາກວຽກຍາກງານກໍບໍ່ໄດ້ມາ ຫຼືວ່ານັ້ນ ແຕ່ວ່າເພິ່ນບໍ່ໄດ້ອອກຊື່ອອກສຽງດອກພີ່ນ້ອງເອີຍເນາະ ແຕ່ວ່າ ເພິ່ນເປັນຜູ້ຍິງບໍ່? ແມ່ນໆ ທາງເອື້ອຍເພິ່ນກໍເປັນຜູ້ຍິງ ເຮັດວຽກເຮັດງານຄືກັນ ເພິ່ນກໍເປັນຄົນບ້ານເຮົານີ້ ໄປເຮັດວຽກເຮັດງານຢູ່ພຸ້ນຄືກັນ ເພື່ອວ່າສູ້ຊີວິດນະ ເວົ້າງ່າຍໆຊະ ເພື່ອເພິ່ນຊິໄດ້ເງິນ ແມ່ນ ແຕ່ລະເດືອນເນາະ. ແມ່ນ ເພື່ອຈະໄດ້ເງິນ ແຕ່ວ່າເພິ່ນທຳບຸນແບບນີ້ ເພິ່ນເຮັດແບບນີ້ ເພິ່ນເຄີຍເຮັດແບບນີ້ແຫຼະ ເພິ່ນສະບາຍໃຈ. ແຕ່ກໍເພິ່ນໃຫ້ບ່າວວຽງເປັນສະພານບຸນເລື້ອຍຢູ່ ກໍແບບໄປຊ່ອຍຜູ້ນັ້ນຜູ້ນີ້ລະ ບ່ອນລະ 400-500 ເນາະ ຄືທີ່ຜ່ານມາພີ່ນ້ອງ ໃນຫຼາຍກະເງິນ ແມ່ນ ທຳບຸນເພິ່ນຊ່ອຍ ເພິ່ນຊ່ວຍ ເພິ່ນເຮັດແບບນີ້ນະ ເພິ່ນກໍເລີຍຕາມໃຈເຮົາ ແຕ່ວ່າເຮົານະຈະເອົາເງິນມອບໃຫ້ເລີຍມື້ນີ້ ເງິນມອບໃຫ້ຄຳຫຼ້າກ່ອນ ຈັກແນວຂຸດ ຄືຂຸດໃຫ້ຄຳຫຼ້າ ລຽງກັນ ອັນນີ້ນະ ແລ້ວຈັ່ງລຽງໃໝ່ ລຽງໃຫ້ມັນຊື່ກັນ ຈຳໄວ້ເລີຍພີ່ນ້ອງເອີຍເນາະ ເພາະວ່າຊື່ຂອງແຕ່ລະຄົນນີ້ ບ່າວວຽງຂຽນໄວ້ເດ້ ລະອຽດເນາະ ແມ່ນ ຂຽນໄວ້ນີ້ ແຕ່ລະຄົນນະ ບ່າວວຽງຊິຂຽນໄວ້ວ່າ ເອົາເງິນໂຕນີ້ໄວ້ໃຫ້ໃຜ ໃຫ້ໃຜຫັ້ນນະ ຈັກໜ້ອຍມັນຫຼົງ ແມ່ນໆ ຈັກໜ້ອຍມັນຊິຫຼົງ ນີ້ແຫຼະພີ່ນ້ອງເອີຍ ເງິນ 1000 ບາດ ໃບພັນເລີຍເນາະ ແມ່ນ ໃບ 1000 ບາດເລີຍ ບໍ່ໄດ້ຫາໄດ້ມາງ່າຍໆເດ້ພີ່ນ້ອງ ໄປລຳນານີ້ຈັກມື້ເຈົ້າຈັ່ງຊິໄດ້ເຫັນເງິນ 1000 ບາດ ເບິ່ງແດ່ ຫຼາຍມື້ເຕີບ ມາພັດໄດ້ຊື້ເຂົ້າກິນອີກ ແມ່ນ ຫົກມື້ກໍເຈົ້າຕ້ອງໄດ້ຊື້ເຂົ້າກິນອີກ ມັນເກັບບໍ່ໄດ້ຊ້ຳ ມັນ 1000 ບາດນະ ພີ່ນ້ອງເອີຍ ເງິນດຳນານະ ບໍ່ແມ່ນຫາເຊົ້າກິນຄ່ຳ ແມ່ນ ອ້າຍເວົ້າເຈົ້ານະ ຫາມື້ນີ້ກິນມື້ນີ້ ຫາມື້ນີ້ກິນມື້ນີ້ເລີຍ ມາຮອດຄ່ຳຊ້ຳ ເອົ້າ ມີແຕ່ວ່າ ນົບມືເອົາເງິນເພິ່ນ ເບິ່ງ ຈັບ ຈັບແລ້ວຖ່າຍຮູບໄວ້ນີ້ ຕູ້ຊິດ ມີແຕ່ວ່າ ດຽວຂ້ອຍຊິໄປຖ່າຍຮູບໃຫ້ເດີ ໂດຍ ໃຫ້ຕູ້ຊິດຖ່າຍຮູບກ່ອນ ໃຫ້ ແລ້ວຈັ່ງຊິສົ່ງໃຫ້ທາງເອື້ອຍເພິ່ນເບິ່ງ ໂອ້ ແບັດເບິດຊ້ຳບໍ່ວຽງ ບໍ່ ເອົ້າ ມີແຕ່ວ່າໃຫ້ຄຳຫຼ້ານີ້ຂອບບຸນຂອບຄຸນທາງອັນເອື້ອຍເພິ່ນເນາະ ເຈົ້າກໍວ່າຊື່ເອື້ອຍໂຕກໍໄດ້ ບໍ່ ບໍ່ເວົ້າຊື່ເພິ່ນກໍໄດ້ ຂອບບຸນຂອບມຸກຂອບໃຈ ມາ ອ້າຍຖືໄວ້ໃຫ້ຖ້າ ນີ້ ຢູ່ດີມີແຮງ ເຈັບບໍ່ໄດ້ໄຂ້ ມີຄານເຂົ້າໄຫຼເຂົ້າແລກເດີ ນອນຫຼັບໃຫ້ເຈົ້າໄດ້ເປັນໝື່ນ ນອນຕື່ນໃຫ້ເຈົ້າໄດ້ເປັນແສນເດີ ໃຫ້ຮັ່ງມີຢູ່ດີ ສາທຸເນາະ ໂອເຄ ໃຫ້ເອົາໄວ້ໃຫ້ເດີ ໂດຍ ແລ້ວກໍຂອບມຸກຂອບໃຈຊຸມອ້າຍນຳ ເວລາອັນອ້າຍແຕ່ລະຄົນເອົາສິ່ງຂອງໃຫ້ນີ້ຕ້ອງ ເປັນສະພານບຸນໃຫ້ ແມ່ນ ຂອບໃຈອ້າຍວຽງເດີ ຂອບໃຈອ້າຍວຽງ ຂອບໃຈອ້າຍຊິດ ວ່າຊີ້ ຂອບໃຈເພິ່ນ ເພິ່ນຄືທີມງານນັ້ນແຫຼະ ໂດຍ ຂອບໃຈ ໂດຍ ທີ່ມາຊ່ອຍ ທີ່ມາຊ່ອຍເນາະ ທີ່ຖ່າຍຄລິບ ສະພານບຸນໃຫ້ ຄັນວ່າບໍ່ມີພວກອ້າຍກັບຜູ້ໃຫຍ່ເພິ່ນກໍບໍ່ເຫັນເຈົ້າໃດ ແມ່ນ ໂດຍ ແມ່ນ ເພາະສະນັ້ນແລ້ວກໍຄົນເຄິ່ງ 1,000 ນີ້ ຕິດຄລິບແລ້ວກໍຄົນເຄິ່ງ ເອົ້າ ມີແຕ່ວ່າເຮົາກໍຊິໄດ້ຈົບຄລິບນີ້ແລ້ວ ເຮົາຊິອອກໄປຖຽງນາປ້າປະເສີດເນາະ ແມ່ນ ຕອນແລກຄິດວ່າມີອັນລົດເພິ່ນເອົາໄມ້ສະຫຼາເຂົ້າມາ ບໍ່ແມ່ນ ແມ່ນລົດມາຊື້ງົວເນາະ ນີ້ລະ ລົດຮອນໄດຂາວນີ້ ລົດຮອນໄດອັນນີ້ບໍ່? ໂອ້ ເຂົາມາດຳນາ ອໍ ບໍ່ແມ່ນອີກ ມາຊື້ງົວກະບໍ່ວຽງ ເນາະ ເພິ່ນມາຮັບຈ້າງດຳນາ ເຫັນຮອຍລົດເຂົ້າມາ ເຮີ ເພິ່ນເອົາໄມ້ສະຫຼາເຂົ້າມາສົ່ງແລ້ວຈັກ ເຂົາມາເຈົ້າມາດຳນາ ເພິ່ນກໍເວົ້າຢູ່ມື້ເຊົ້ານີ້ ເພິ່ນວ່າ ໂອ້ຍ ທາງຄືຍາກແຮງແທ້ ອາດຈະມັນແລດ ເພິ່ນວ່າ ປະມານສອງສາມມື້ ຄຳຫຼ້າ ເອົາໄວ້ ເກັບໄວ້ ມັນເຫ່ຍເດີ ໃສ່ກະເປົາຄືບໍ່ເຫັນພາຍ ມັນເຫ່ຍເດ້ ມັນປຽກມັນຫຍັງເດ້ ເບິ່ງແດ່ ມັນຊື້ຍາກ ເວົ້າງ່າຍໆຊະ ເງິນບາດເງິນໄທນະ ສົມມຸດວ່າມັນເກົ່າ ຫຼືວ່າມັນອັນນັ້ນນະ ຕິດໂຕໄວ້ຕະຫຼອດ ກະເປົາເງິນກະເປົາຄຳ ມັນຂາດມັນເກົ່າແລ້ວເພິ່ນບໍ່ເອົາ ພີ່ນ້ອງເອີຍເນາະ ເອົ້າ ສະບາຍດີ FC ກ່ອນ ຊິຈົບຄລິບກ່ອນ ຄຳຫຼ້າ ພໍ່ເພິ່ນມາເບິ່ງ ອັນນີ້ໃຫ້ຊ່ອຍ ພີ່ນ້ອງເອີຍເນາະ ລັກຮົ້ວ ເພິ່ນຊິພາລູກເພິ່ນເຮັດລັກຮົ້ວ ຄຸມໃຫ້ລູກຊາຍເພິ່ນເຮັດໂຕນີ້ ເພາະວ່າຄັນຊິປ່ອຍໃຫ້ແຕ່ນີ້ບັດ ອັນນີ້ບັດສໍ້ ຢ້ານເຮັດບໍ່ແລ້ວ ຢາກລັບເດ້ ມີສັງ ມານີ້ແຫຼະ ເຮົາກໍຊິໄດ້ກັບເດ້ ໂຕທິດກະຈ້ອງເຈົ້ານະ ພີ່ໆ ໄປໆໆ ໄປ ກັບອັນໄປ ສະບາຍດີຄຳຫຼ້າ ສະບາຍດີ ສະບາຍດີລຸງເດີ ໄປພຸ້ນກ່ອນເດີ.